ສະບາຍດີ ສະບາຍດີພີ່ນ້ອງ, ມື້ນີ້ສາວຄຳຊິມາເກັບໜໍ່ໄມ້ຢູ່ສວນເນາະພີ່ນ້ອງ, ເພາະວ່າເຮົາກໍປູກໄວ້ດົນແລ້ວພີ່ນ້ອງເອີຍ, ໄດ້ 2 ປີແລ້ວພີ່ນ້ອງ ໜໍ່ໄມ້ກໍນີ້ເນາະ. ນີ້ ໜໍ່ໄມ້ສາວຄຳກະ ໂຕນີ້ກ້າໄວ້ພີ່ນ້ອງ ວ່າຢາກປູກອີກຫັ້ນນະ, ວ່າຢາກປູກອີກຈັກສອງກໍເນາະ. ນີ້ຫັ້ນນະ ຕິດແລ້ວໂຕນີ້ ກ້າໄວ້ເດ້ເນາະ. ໜໍ່ໄມ້ກະ ມັນພໍແກງຢູ່ພີ່ນ້ອງເອີຍຫັ້ນນະ, ເພາະວ່າຫົດ ໄດ້ຫົດ ມັນກໍເລີຍອອກເນາະພີ່ນ້ອງຫັ້ນນະ. ເດ້ ແກງຫຼາຍເທື່ອແລ້ວພີ່ນ້ອງເອີຍ, ທິດລະເທື່ອຫັ້ນນະພີ່ນ້ອງ, ໄດ້ມາຫາແກງຫັ້ນນະ. ຍາວສ່ຳນີ້ແຫຼະລະ ສາວຄຳມາຫາໂລດພີ່ນ້ອງ, ກໍມັນຍັງບໍ່ເຍີະເນາະພີ່ນ້ອງ, ກໍປະມານນີ້ລະ ໜໍ່ໄມ້ກໍໄດ້ ພໍໄດ້ແກງໄດ້ແຕ່ລະເທື່ອນະພີ່ນ້ອງ. ເດ້ເນາະ ນີ້ ຂ້າງນີ້ກໍແມ່ນເຄາະໄກ່ແທ້ເຮົາເນາະພີ່ນ້ອງ. ອັນນັ້ນນະແມ່ນຮ້ານເນາະພີ່ນ້ອງ, ແລ້ວໆ ຮ້ານສາວຄຳກັບພີ່ນ້ອງເອີຍ. ເດ້ ສາວຄຳທາສີຂຽວພີ່ນ້ອງ ຮ້ານ. ນີ້ແມ່ນເຄາະໄກ່ ເຄາະເປັດຢູ່ເນາະຜູ້ພີ່ນ້ອງເອີຍ. ເຄາະໄກ່ນະ ແທ້ເຮົາ ເຮົາເຮັດຢູ່ເນີສວນ. ຊ່ວງນີ້ມີແຕ່ໄກ່ນ້ອຍ ໄກ່ໄຂ່ຫຼາຍຊ່ວງນີ້ເນາະພີ່ນ້ອງ, ຫຍາບໆຢູ່. ເຮົາໄປເກັບເອົາໜໍ່ໄມ້ບົງກ່ອນພີ່ນ້ອງ. ເອົາ ຫົວໂຕນີ້ຕົກລົງໃນນີ້ນະ ໄປຊິແລ້ວເດ້. ນີ້ເນາະ ບໍ່ເຫັນ. ອັນນີ້ນະ ກໍໜໍ່ໄມ້ນີ້ເນາະ. ເບິ່ງໆໆ ມາເບິ່ງທາງພີ້ກ່ອນພີ່ນ້ອງ, ເຮົາມາເບິ່ງກ່ອນ ໜໍ່ໄມ້ບົງກ່ອນ. ເບິ່ງ ເຮົາເບິ່ງນີ້. ພີ່ນ້ອງ ແງງພໍດີງາມເລີຍເດ້. ໄມ້ບົງມັນຊຸ່ມໝ່ອງນີ້ເດ້ ມັນກໍເລີຍປົ່ງໃຫ້ເຮົາຫົດຕະຫຼອດຫັ້ນນະພີ່ນ້ອງ. ເສີຍເດ້ ນີ້ໆໆ ແງງນີ້. ແກງໜໍ່ໄມ້ຕອນແລງເນາະພີ່ນ້ອງ ເດ້. ເດ້ພີ່ນ້ອງຫັ້ນນະ ທາງນີ້ກະອອກຫຼາຍຢູ່ ໜໍ່ໄມ້ບົງກະ. ເອົາໃນກໍໜໍ່ໄມ້ບົງ ແລ້ວກໍໜໍ່ໄມ້ລ້ຽງນ້ອງເນາະພີ່ນ້ອງ. ນີ້ ແລ້ວຊິມາເກັບໜໍ່ໄມ້ນີ້ກ່ອນພີ່ນ້ອງ. ອັນນີ້ກໍຫຼາຍພີ່ນ້ອງເອີຍຫັ້ນນະ, ທຳຊິແກງເນາະມື້ແລງ. ແຕ່ລະທິດນະພີ່ນ້ອງ ໄດ້ເກັບຄູ່ທິດໄດ໋ພີ່ນ້ອງ. ເອາະນະໄວໆໄດ໋. ປີນີ້ພໍໄດ້ກິນຢູ່ໜໍ່ໄມ້ກະພີ່ນ້ອງ ຍາມແລ້ງຫັ້ນນະ. ມັນປູກໄວ້ນີ້ແຫຼະພີ່ນ້ອງເອີຍ ຫົດເອົາ. ຊິກ້າໄປປູກຕໍ່ອີກແຫຼະ ສາວຄຳກະເຫັນມັນອອກດີຫັ້ນນະພີ່ນ້ອງ, ເປັນຕາສະອອນເລີຍພີ່ນ້ອງ, ຮາກນະມ່ວນໆ. ເກັບມ່ວນອີ່ຫຼີ ກໍເລີຍເຫັນມັນອອກຫຼາຍແບບນີ້ຫັ້ນນະ, ສະອອນກໍເລີຍກ້າອີກ ກ້າແລ້ວກໍເອົາໄປປູກຕໍ່. ບາງໜໍ່ກະໃຫຍ່ເນາະ ບາງແໜງຫັ້ນນະພີ່ນ້ອງ, ບາງແໜງກະໃຫຍ່ໆເດ້ ແໜງອວບໆຫັ້ນນະພີ່ນ້ອງ. ລົມແຮງອີ່ຫຼີມື້ນີ້ ໄຟ ພັດວິວໆໆໆ ມື້ຮ້ອນມື້ໜາວ. ມື້ນີ້ພັດເລີ່ມໜາວອີກແລ້ວພີ່ນ້ອງເອີຍ. ເກັບຄັກໄດ໋ໜໍ່ໄມ້ ແກງເຊີອັນຢານາງຂຽວໆ ພີ່ນ້ອງ ແລ້ວກະກິນພ້ອມຮ້ອນ ແຊບ ແກງໜໍ່ໄມ້ນະ. ຜັກສະແງະ ສາວຄຳກະເດນະ ປູກນະຫັ້ນ ຜັກສະແງະຫາຍໄດ໋ພີ່ນ້ອງ ກຳລັງຂຽວຫັ້ນນະ. ຊ່ວງນີ້ ອັນ ຖ້າວ່າໄປຫານະນະ ໄປຫາຕາມຫ້ວຍຕາມຮ່ອງນະນະພີ່ນ້ອງ ໜໍ່ໄມ້ມັນອຶດ ຊ່ວງນີ້ເນາະ. ມີແຕ່ເຮົາກະປູກໄຄແນ່ໄດ້ກິນຄູ່ຍາມ. ຫັກຄັກເອີຍ ຫັກແຕ້ມເອົາ ແຕ້ມເອົາ. ໃຜວ່າງກໍມາເກັບໜໍ່ໄມ້ນຳກັນເດີພີ່ນ້ອງ ມື້ນີ້ເກັບໜໍ່ໄມ້ແກງແລງເດີພີ່ນ້ອງ. ໃຜວ່າງກະເກັບນຳສາວຄຳເດີພີ່ນ້ອງ. ໄດ້ຈົນຈະເຕັມສາມແລ້ວພີ່ນ້ອງນະ ໜໍ່ໄມ້ນະ. ມາເບິ່ງແຖວເທິງອີກກ່ອນນີ້ເດ້ ແຖວນີ້ ແຖວແໜງງ່າມັນເນາະ ປົ່ງຕາມງ່າຕາມນຳ ມັນກໍຍັງບໍ່ເຍີະປານໃດພີ່ນ້ອງ ມັນກໍເລີຍໄດ້ສ່ຳນີ້ແຫຼະພີ່ນ້ອງເອີຍນະ. ເອາະດີແທ້ໆໄດ໋ພີ່ນ້ອງ. ມາເບິ່ງກ່ອນນີ້ນະ ໄດ້ຈົນເຕັມສາມເນາະພີ່ນ້ອງນະ ໄດ້ຫຼາຍແລ້ວພີ່ນ້ອງເອີຍ. ສ່ຳຊິແກງແລ້ວພີ່ນ້ອງ ໜໍ່ໄມ້ກະເນາະ ພໍດີໄດ້ເຕັມສາມພີ່ນ້ອງ. ເອາະດີໆ ໜໍ່ໄມ້ນີ້ນະ. ວັນນີ້ກະຊິມື້ບ່າຍແລ້ວກະຕົ້ມແກງແຫຼະພີ່ນ້ອງ. ໄປ ເອາະເມືອເຮືອນເນາະພີ່ນ້ອງ ບັດນີ້. ເດພີ່ນ້ອງ ອັນນັ້ນແມ່ນຮ້ານສາວຄຳເນາະພີ່ນ້ອງ ແລ້ວແລ້ວ ຮ້ານເຮົາກະ ແຕ່ວ່າຍັງເອົາເຄື່ອງມາຍັງບໍ່ຫຼາຍເດ້ພີ່ນ້ອງ. ຫາກະເອົາເສື້ອປີໃໝ່ມາ ແຕ່ເອົາມາບໍ່ຫຼາຍ ຫາກະຂຶ້ນຮ້ານມື້ວານນີ້ພີ່ນ້ອງ. ສາວຄຳກະ ໄປ ສາວຄຳຊິພາໄປເບິ່ງຮ້ານເລີຍ. ເດ ຮ້ານກະຊິປະມານນີ້ເນາະພີ່ນ້ອງ. ເດ ຮ້ານສາວຄຳກະແລ້ວແລ້ວເນາະພີ່ນ້ອງ. ຊິອັນ ຂາຍເຄື່ອງເສື້ອຜ້ານີ້ແຫຼະພີ່ນ້ອງ. ຫາກະເອົາເຄື່ອງປີໃໝ່ມາເນາະ ເສື້ອປີໃໝ່ມາຫັ້ນນະພີ່ນ້ອງ. ເດ ຫາກະເປີດມື້ວານນີ້ ປະມານນີ້ເນາະພີ່ນ້ອງ. ຮ້ານເຮົາກະແລ້ວແລ້ວ. ບັດນີ້ກະມາບ່າຍໜໍ່ໄມ້ເນາະພີ່ນ້ອງ. ບາງເນາະ ບາງແໜງກະໃຫຍ່ໆ ພີ່ນ້ອງ. ນີ້ໜໍ່ໄມ້ບົງເນາະພີ່ນ້ອງ. ເອົາໄຟໃສ່ ໂຕນີ້ໜໍ່ຕຸ້ຍໆ ພີ່ນ້ອງ ໜໍ່ອວບໆ. ເອ ຢ່າດື້ເດີເອ. ນ້ອງເອຫຼິ້ນຢູ່ພຸ້ນ. ໜໍ່ໄມ້ກໍໃບ້ແລ້ວແລ້ວເນາະພີ່ນ້ອງ. ເດ ມີແຕ່ແໜງນ້ອຍໆເນາະ ແບບແໜງແບບພໍດີແກງແຊບຫັ້ນນະພີ່ນ້ອງ. ດຽວເຮົາມາຕົ້ມເລີຍ ເພາະວ່າສາວຄຳຕົ້ມນ້ຳໄວ້ແຕ່ເຫິງຫັ້ນນະ ໝໍ້ຈົນຟົດແລ້ວພີ່ນ້ອງເອີຍ. ໃບ້ໜໍ່ໄມ້ແໜງນ້ອຍແດ່ຫັ້ນນະ ມັນກໍເລີຍເຫິງເຕີບພີ່ນ້ອງ ຈັ່ງແລ້ວເນາະ. ຄ້າງໝໍ້ໄວ້ກະໝໍ້ຈົນຟົດແຫຼະ. ແກງໜໍ່ໄມ້ກະສຸກແລ້ວພີ່ນ້ອງ ມາເດີກິນເຂົ້າແລງນຳກັນເດີພີ່ນ້ອງ. ແລ້ວກະອັນນີ້ນະ ໂຄ້ຊີ້ນໝູພີ່ນ້ອງ ໜ້ອຍໜຶ່ງເນາະ ມາເດີພີ່ນ້ອງ.